ສະບາຍດີໝູ່ເພື່ອນທຸກຄົນເນາະ. ມື້ນີ້ຂ້າພະເຈົ້າມີໂອກາດດີໃຈຫຼາຍ ພາກພູມໃຈຫຼາຍ ທີ່ມື້ນີ້ຂ້າພະເຈົ້າຈະມາສອນໃນການໃຊ້ Photoshop ຄືການໃຊ້ Photoshop CS2. ໃນ Photoshop ນີ້ຈະມີຢູ່ຫຼາຍເວີຊັນ, ແຕ່ເວີຊັນທີ່ຂ້າພະເຈົ້າມັກທີ່ສຸດກໍຄື Photoshop CS2. ຄືເວລາຂ້າພະເຈົ້າມີໂປຣແກຣມ ແລະ ຕິດຕັ້ງ Windows ແລະ ໂປຣແກຣມຈຳນວນຫຼວງຫຼາຍ, ຖ້າໝູ່ເພື່ອນທຸກຄົນຜູ້ໃດຕ້ອງການ ຈະມີການເປີດໃຫ້ຊື້ ແລະ ມີຂາຍ. ຄືໂປຣແກຣມໃນການຕິດຕັ້ງພ້ອມໜຶ່ງໂປຣແກຣມຈະໄລ່ເປັນ 15,000 ກີບ. ແລ້ວໃນນີ້ Photoshop ທີ່ຂ້າພະເຈົ້າກຳລັງໃຊ້ຢູ່ຄື Photoshop CS2 ແລະ ໂລໂກ້ກໍຄືປີກນົກໂຕນີ້. ແລ້ວ Photoshop ນີ້ຈະມີຢູ່ CS CS2 CS3 CS4 CS5 CS6 ແລະ CS7 ແລ້ວກໍຍັງມີຢູ່ V7 ແລ້ວກໍມີ Photoshop ແລະ Illustrator ແລ້ວໂປຣແກຣມ Social ໂຕນີ້ຄືໂປຣແກຣມໃນການຕັດແຕ່ງພາບ ຫຼືວ່າຕັດຕໍ່ພາບ. ຄືພາບໂຕນີ້ຂ້າພະເຈົ້າກໍໃຊ້ Photoshop ແຕ່ງເອົາ. ດັ່ງນັ້ນເພື່ອບໍ່ໃຫ້ເປັນການເສຍເວລາ, ຂ້າພະເຈົ້າຂໍຕົບແຕ່ງພາບໃຫ້ເບິ່ງວ່າມັນຈະໃຊ້ງານໄດ້ດີຢ່າງໃດ. ດັ່ງນັ້ນເປີດ Photoshop ໂຕນີ້ເຂົ້າມາ. ເວລາເປີດ Photoshop ເຂົ້າມາແລ້ວ ເຮົາໄປເລືອກເອົາຮູບ. ຂ້າພະເຈົ້າຂໍເອົາຮູບໂຕນີ້ໃຫ້ເບິ່ງວ່າມັນເປັນແນວໃດ, ເວລາແຕ່ງໜ້າເຂົ້າມາມັນຈະເປັນແນວໃດ. ຄືສິ່ງທີ່ຂ້າພະເຈົ້າຢາກຕົບແຕ່ງ ຫຼື ໜ້າສົນໃຈຂອງໝູ່ເພື່ອນທຸກຄົນກໍຄື ຕົບແຕ່ງໃບໜ້ານີ້ໃຫ້ມັນກ້ຽງດີ ແລ້ວບໍ່ໃຫ້ມັນມີເມັດດຳຢູ່ໃນໃບໜ້ານີ້ ໃຫ້ມັນຄືກັບຮູບດາລາ. ດັ່ງນັ້ນ ຂ້າພະເຈົ້າຂໍຕົບແຕ່ງຮູບນີ້ໃຫ້ເບິ່ງ. ຄືເວລານີ້ຂ້າພະເຈົ້າເປີດຮູບຢູ່ໃນນີ້ອອກມາແລ້ວ ເອົາໃບໜ້າໃຫ້ມາໃກ້ໆ ແລ້ວໃຫ້ມັນໃຫຍ່ຂຶ້ນ. ຫຼັງຈາກນັ້ນໄປຕິກເອົາວົງສີແຈນີ້ເຂົ້າມາ ທີ່ເລືອກເອົາໃບໜ້າໃຫ້ໄດ້ທົ່ວໃບໜ້າ. ຫຼັງຈາກນັ້ນໄປເຂົ້າ Select ແລ້ວ Color Ramp. ຈາກນັ້ນໄປຕິກໃຫ້ເຫັນໃບໜ້າເປັນສີຂາວ, ສີຂາວແຈ້ງສ່ຳໃດຍິ່ງດີ. ຫຼັງຈາກນັ້ນກົດໂອເຄ ແລ້ວໄປເຂົ້າຢູ່ໃນ Action ໂຕນີ້. ເວລາເຂົ້າຢູ່ໃນ Action ມັນຈະມີຢູ່ໂຕທີ່ວ່າແຕ່ງ Fill, ແຕ່ງ Fill, ຕິກໂຕແຕ່ງ Fill ແລ້ວ Cancel ອອກ. ຫຼັງຈາກນັ້ນຕິກໃສ່ App ເລືອກພື້ນທີ່. ຫຼັງຈາກນັ້ນກໍເລືອກໃສ່ໂຕຢູ່ກາງນີ້ ຫຼືວ່າ App 6 ໂຕນີ້ ແລ້ວມາຕິກດວງຕາອອກ, ຕິກຂົນອອກ, ຂົນຕາອອກ. ແລ້ວສ່ວນໃດທີ່ເຮົາບໍ່ຕ້ອງການ ຕ້ອງຕິກອອກໃຫ້ໝົດ. ແກ້ມ ຄືອັນນີ້, ແກ້ມອັນນີ້ຕ້ອງການຈອງໄວ້ໃຫ້ມັນງາມ ແລະ ບ່ອນໃດມີສີແດງຖືກກັບເສັ້ນຜົມ ຕ້ອງເອົາອອກໃຫ້ໝົດ. ໂອເຄ ຫຼັງຈາກນັ້ນໃຫ້ເລື່ອນໂຕນີ້ລົງ ແລ້ວມັນຈະມີໂຕໜຶ່ງຂຽນວ່າແຕ່ງ Fill ແລ້ວກົດໂຕນີ້ ໃສ່ໂຕນີ້ປະມານ 70%. ແລ້ວເວລາພະເຈົ້າຈັກໃບໜ້າອັນນີ້ ເລື່ອນຮູບໂຕນີ້ລົງ, ເວລາພະເຈົ້າຈັກ ເຈົ້າຈະເຫັນວ່າມີຂີ້ຕົມຫຼາຍໆ ຫຼືວ່າມັນເປັນຕົມ, ແຕ່ເວລາພະເຈົ້າວາງ ມັນຈະກ້ຽງງາມ. ດັ່ງນັ້ນ ຫຼັງຈາກນັ້ນພະເຈົ້າປິ່ນໂຕນີ້ອອກ, ປິ່ນໃຫ້ມັນເປັນເມັດດຳໝົດ, ບໍ່ໃຫ້ມີໂຕສີຂາວ, ເມັດສີຂາວ. ຫຼັງຈາກນັ້ນກົດໂອເຄ ແລ້ວພະເຈົ້າຈະເຫັນວ່າໃບໜ້າຂອງຄົນນີ້ມັນຈະງາມຂຶ້ນ. ໂອເຄໃສ່. ເວລານີ້ພະເຈົ້າເຫັນວ່າມັນງາມຢູ່ແລ້ວ, ມັນເປັນກ້ຽງ ແລະ ເວລານີ້ພະເຈົ້າຕ້ອງການແຕ່ງບ່ອນອື່ນ, ເຮົາກໍສາມາດແຕ່ງຢູ່ໃນ Photoshop ນີ້ໄດ້. ຄືຂ້າພະເຈົ້າຈະແຕ່ງຢູ່ໃນສົບໂຕນີ້ໃຫ້ມັນງາມ. ແລ້ວຂ້າພະເຈົ້າຈະໃຊ້ເຄື່ອງມືຕົວນີ້ ແຕ່ງສົບ. ຫຼັງຈາກນັ້ນກົດ Control Enter ແລ້ວ Copy ແລ້ວວາງອີກ. ຫຼັງຈາກນັ້ນກໍໃຊ້ຕົວນີ້ໄປເລືອກເອົາສີແດງ ແລ້ວມາທາສີແດງໃສ່ ໃສ່ນີ້ປະມານ 10% ທາສີແດງເຂົ້າ. ຫຼັງຈາກນັ້ນ ໃຫ້ເລືອກໃນ Menu ນີ້ໄປເປັນ Short Line. ຫຼັງຈາກນັ້ນພວກເຈົ້າຈະເຫັນວ່າມັນມີສີແດງ ແລະ ສີແດງເຂັ້ມ. ແລ້ວຫຼັງຈາກນັ້ນຕ້ອງໄປເລືອກໃສ່ໂຕ Layer ຕົວນີ້ມາລຶກອອກ ແລ້ວຕ້ອງພະຍາຍາມຕົວນີ້ໃຫ້ມັນຢູ່ໃນ 18% ຄ່ອຍໆລຶກ ແລະ ຄ່ອຍເບລີ. ໃຫ້ມັນເບິ່ງຕາມທຳມະຊາດ. ໂອເຄ ຫຼັງຈາກການຕົບແຕ່ງນີ້ແລ້ວ ແລ້ວພວກເຈົ້າຕ້ອງຫຍໍ້ຮູບລົງ ແລ້ວພວກເຈົ້າເຫັນວ່າມັນແດງໂພດ ມັນເປັນສີແດງໂພດ ແລ້ວພວກເຈົ້າສາມາດເຮັດໄດ້ດັ່ງນີ້ ຕ້ອງຜ່ອນ Opacity ນີ້ລົງ ແລ້ວເວລາຜ່ອນແລ້ວ ພວກເຈົ້າຈະເຫັນວ່າມັນບໍ່ແດງ ມັນສີແດງນີ້ຈະຜ່ອນ. ຫຼັງຈາກນັ້ນພວກເຈົ້າຕ້ອງຜ່ອນໃຫ້ມັນພໍດີພໍງາມ ໃສ່ປະມານ70% ໜ້າຈະໂອເຄ. ໂອເຄ ເມື່ອໄດ້ແນວນີ້ແລ້ວ ກໍເຊບພາບເຂົ້າໄປ ເຊບພາບເຂົ້າໄປ ເຊບເຂົ້າໄປ ແລ້ວພວກເຮົາຈະມາສົມທຽບກັນຮູບກ່ອນ ແລະ ຫຼັງໃນການຕົກແຕ່ງ ຄືໂຕສຳລັບ Copy ນີ້ເປັນໂຕທີ່ແຕ່ງໜ້າແລ້ວ ແລະ ໂຕທີ່ຍັງບໍ່ແຕ່ງນີ້ເປັນໂຕທີ່ສຳລັບຂອງແທ້. ແລ້ວພວກເຮົາຈະມາສັງເກດວ່າໂຕທີ່ແຕ່ງແລ້ວມັນເປັນແນວໃດ ໃບໜ້າ ແລະ ໂຕທີ່ຍັງບໍ່ແຕ່ງເດ ມັນເປັນແນວໃດ. ໂອເຄ. ນີ້ຄືພາບກ່ອນແຕ່ງ ແລະ ຫຼັງຈາກແຕ່ງແລ້ວ. ໃບໜ້າສອງອັນມັນຈະແຕກຕ່າງກັນ. ນີ້ຄືໃບໜ້າກ່ອນການແຕ່ງ. ຢູ່ເບື້ອງຂວານີ້ຄືຍັງບໍ່ແຕ່ງ ແລະ ຢູ່ເບື້ອງຊ້າຍນີ້ກໍຄືພາບທີ່ແຕ່ງແລ້ວ ໃບໜ້າຈະງາມ. ອັນນີ້ Photoshop ໂຕນີ້ໜ້າສົນໃຈທີ່ສຸດກໍຄື Photoshop CS2. ຢ່າລືມວ່າ CS2 ນີ້ເຮົາຕ້ອງໃຊ້ຢູ່ໃນການປະກອບເອກະສານ ຫຼືວ່າຢູ່ໃນການຕັດແຕ່ງພາບ ຕັດຕໍ່ພາບ. ຈາກນີ້ໄປຂ້ອຍຈະສອນວິທີໃນການຕັດພາບໃສ່ພາບພື້ນຫຼັງໃຫ້ມັນງາມ. ຄືເວລານີ້ເຈົ້າມີຮູບງາມແນວນີ້ ແລ້ວພວກເຈົ້າຢາກຕັດຕໍ່ໄປໃສ່ພາບອື່ນ ຄື background ພວກເຈົ້າຕ້ອງມີພາບທີ່ມັນເປັນ background ແລະ ງາມ. ຄືຂ້າພະເຈົ້າຂໍເອົາພາບ background ໂຕ ຂ້າພະເຈົ້າຂໍເບິ່ງແດ່ ຮູບໂຕໃດມັນງາມ. ຄືຕົວນີ້ ເຈົ້າຕ້ອງການເອົາພາກຕົວນັ້ນມາຕັດຕໍ່ໃສ່ພາກຕົວນີ້ ຂ້າພະເຈົ້າຕ້ອງໄປເປີດພາກຕົວນີ້ອອກມາ ເປີດອອກມາ ແລ້ວຫຼັງຈາກນັ້ນເຈົ້າກໍຕ້ອງເຮັດແນວນີ້ ດຶງພາກຕົວນີ້ເຂົ້າໄປວາງໃສ່ນີ້. ຫຼັງຈາກນັ້ນພວກເຈົ້າເຫັນວ່າມັນໃຫຍ່ໂພດ ຕ້ອງຫຍໍ້ໃຫ້ມັນນ້ອຍ ແລ້ວ Ctrl T ແລ້ວຫຍໍ້ຕົວນີ້ໃຫ້ມັນເທົ່າກັບຂະໜາດຕົວທີ່ມັນສົມກັບຄວາມຈິງ. ຫຼັງຈາກນັ້ນ Enter ແລ້ວກົດໃຫ້ມັນໃຫຍ່. ຫຼັງຈາກນັ້ນເຮົາຕ້ອງໄດ້ລຶກຊ່ອນທີ່ເຮົາບໍ່ຕ້ອງການ ກໍຄືຕ້ອງໄດ້ໃຊ້ໂຕນີ້ລຶກ. ໃນເວລາລຶກເຮົາຕ້ອງໃຊ້ໃຫ້ເຕັມ 100 ລຶກອອກ. ສ່ວນໃດບໍ່ຕ້ອງການລຶກອອກໃຫ້ໝົດ. ໂອເຄ ລຶກຕົວນີ້ອອກ. ຈ້ອງແຕ່ສິ່ງທີ່ເຮົາຕ້ອງການ. ຈາກນັ້ນຕ້ອງພະຍາຍາມຕັດຕອກໃຫ້ມັນຖືກກັບຄວາມເປັນທຳມະຊາດ. ຫຼັງຈາກທີ່ເຮົາຕົກແຕ່ງແລ້ວ ເຮົາກໍຈະໄດ້ຜ້າງາມ ງາມແນວນີ້. ຫຼັງຈາກນັ້ນການເຄື່ອນຍ້າຍຜ້າຍ້າຍໄປ ແລ້ວພະເຈົ້າຈະເຫັນວ່າມັນມີຈຸດດຳ ຍັງມີຈຸດດຳຢູ່ນີ້ ແລ້ວພະເຈົ້າກໍສາມາດລຶກອອກ ອອກໄປ. ຫຼັງຈາກນັ້ນໃຫ້ພະເຈົ້າເອົາໄປວາງ ວາງໃສ່ບ່ອນທີ່ເຮົາຕ້ອງການ. ໂອເຄ ເວລາຕົກແຕ່ງແລ້ວ ເຮົາຈະໄດ້ຜ້າອັນນີ້ ແລ້ວພະເຈົ້າກໍເລືອກຕຳແໜ່ງໃສ່ ວ່າຊິໃສ່ຢູ່ເບື້ອງໃດໃຫ້ມັນງາມ. ໂອເຄ ແລ້ວເວລາຕັດຜ້າອອກມາແລ້ວ ຈະມອງເຫັນວ່າໃຫ້ມັນຢູ່ຊ່ວງໃດ ມັນພໍງາມ ແລ້ວເຮົາຄວນຈະວາງຢູ່ແນວໃດ. ໂອເຄ ຢູ່ບ່ອນນີ້ພໍງາມ. ແລ້ວເວລານີ້ເຮົາກໍເຊບໄປເປັນຮູບພາກທີສອງ ເຂົ້າຢູ່ໃນການເຊບແອັດ ແລ້ວຕ້ອງມາເລືອກເປັນ JPEG ແລ້ວມາເຊບຢູ່ເດັສທັອບ ເຊບເຂົ້າໄປ. ແລ້ວເວລານີ້ເຮົາສາມາດເບິ່ງຮູບທີ່ເຮົາຕັດຕໍ່ໄດ້ຈາກຕົວນີ້. ໂອເຄ ນີ້ຄືພາບທີ່ເຮົາຕັດຕໍ່ໄດ້ ແລະ ຮ່າງການຕົກແຕ່ງໃບໜ້າໄປ. ອັນນີ້ກໍຄືການນຳໃຊ້ Photoshop. ແລ້ວຫວັງວ່າຈະພົບກັນຢູ່ໃນໂອກາດໜ້າ ຈະແນະນຳໂປຣແກຣມຕໍ່ໄປ.